ເນາະ ອັນນີ້ເຮົາກຳລັງເດີນທາງເຂົ້າສູ່ອັນນ່າເນາະ ເມືອງລັບແລເນາະ ກັບຕຶກບ້ານນາ ເນາະ ຊຶ່ງວ່າເຮົາຊິເຫັນນ້ຳສີມ່ວງເນາະ. ເຮົາກຳລັງຍ່າງເດີນທາງເຂົ້າເມືອງລັບແລເນາະ. ນີ້ກໍຊິເປັນເສັ້ນທາງເຂົ້າສູ່ເມືອງລັບແລ. ນີ້ກໍປາກຖ້ຳເຂົ້າເມືອງລັບແລເນາະ. ໂອ້ ເນາະ ກໍເປັນສິ່ງມະຫັດສະຈັນເນາະ ຊຶ່ງເກີດຈາກທຳມະຊາດເນາະ. ເຂົ້າໄປຮອດເນາະ ກະຊິໃຊ້ເວລາຢູ່ປະມານຊົ່ວໂມງໜຶ່ງເນາະ ເຮົາຈະອອກຈາກປາກຖ້ຳເນາະ ແລ້ວກະເດີນທາງເຂົ້າສູ່ເມືອງລັບແລເນາະ. ອັນນີ້ກະຊິແມ່ນທາງເຂົ້າສູ່ເມືອງລັບແລເນາະ. ແຖວນີ້ລົດໄປນຳ ລົດກຳລັງນຳ ລົດທຽມຫົວ. ຄ່ອຍເດີນທາງເນາະ. ນີ້ກໍຊິແມ່ນປາກຖ້ຳເຂົ້າສູ່ເມືອງລັບແລເນາະ. ຄ່ອຍໆເດີ. ນີ້ກໍຊິແມ່ນທີມງານເດີນທາງເຂົ້າສູ່ເມືອງລັບແລເນາະ. ເດີນທາງເຮົາຊິໄດ້ໃຊ້ໂຄມເນາະ ເດີນທາງເຂົ້າໄປ ເພາະມັນຈະມືດເນາະ. ຍັງຕັນລະ ຈະໃຊ້ໂຄມໄຟເນາະ. ແລ້ວແຕ່ລະຊ່ວງ ແຕ່ລະຊ່ວງເຮົາຊິຍ່າງຜ່ານນ້ຳ ແລ້ວກໍຍ່າງຜ່ານໂຄກເນາະ ໃນການເດີນທາງເຂົ້າສູ່ເມືອງລັບແລ. ນີ້ເຮົາກໍຊິຍ່າງຜ່ານໂຄກ. ເນາະ ເສັ້ນທາງເຂົ້າສູ່ເມືອງລັບແລເນາະ ເປັນທຳມະຊາດແບບອະລັງການເນາະ. ຊິເຫັນພາບທຳມະຊາດແບບອະລັງການ.